ປະຊຸມສະໄໝສາມັນເທື່ອທີ 10 ສະພາປະຊາຊົນແຂວງບໍ່ແກ້ວຊຸດທີ 4 ໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 29 ທັນວານີ້ ທີ່ຫ້ອງປະຊຸມສະພາປະຊາຊົນແຂວງ ໂດຍການເປັນປະທານຂອງທ່ານ ຈອມສີ ລັດຕະນະປັນ ປະທານສະພາປະຊາຊົນແຂວງ. ເຂົ້າຮ່ວມມີທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາຄະນະບໍລິຫານງານພັກແຂວງ, ປະທານຄະນະປະຈຳສະພາແຫ່ງຊາດ, ປະທານກຳມາທິການຍຸຕິທຳສະພາແຫ່ງຊາດ, ມີບັນດາຄະນະປະຈຳພັກແຂວງ, ກຳມະການພັກແຂວງ, ຄະນະປະຈຳສະພາປະຊາຊົນແຂວງ, ຫົວໜ້າ, ຮອງຫົວໜ້າພະແນກ, ສອງກອງບັນຊາການທະຫານ, ຕຳຫຼວດ, ອົງການທຽບເທົ່າ ແລະ ພະນັກງານວິຊາການສະພາປະຊາຊົນແຂວງເຂົ້າຮ່ວມ. ບັດດຳເນີນກອງປະຊຸມໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດຂອງແຂວງ 5 ປີ ຄັ້ງທີ 9 2021 ເຖິງ 2025 ແລະ ທິດທາງແຜນການປະຈຳປີ 2026 ຈາກທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ເລຂາຄະນະບໍລິຫານງານພັກແຂວງ, ເຊິ່ງຍົກໃຫ້ເຫັນສະພາບລວມໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດ ວັດທະນະທຳສັງຄົມ. ໃນ 5 ປີຜ່ານມາ, ລວມຍອດຜະລິດຕະພັນພາຍໃນບັນລຸໄດ້ 33,134 ຕື້ກີບ, ເສດຖະກິດຂະຫຍາຍຕົວໃນລະດັບ 4.5 ສ່ວນຮ້ອຍ, ສະເລ່ຍລາຍຮັບໃສ່ຫົວຄົນຜູ້ໜຶ່ງໄດ້ 1,721 ໂດລາສະຫະລັດຕໍ່ຄົນຕໍ່ປີ. ປີ 2025 ເສດຖະກິດມີການຂະຫຍາຍຕົວໃນລະດັບ 5.2 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນບັນລຸ 8,881 ຕື້ກີບ, ສະເລ່ຍລາຍຮັບໃສ່ຫົວຄົນຜູ້ໜຶ່ງໄດ້ 1,863 ໂດລາສະຫະລັດຕໍ່ຄົນຕໍ່ປີ. ທຽບໃສ່ມະຕິສະພາ, ປະຕິບັດໄດ້ເກືອບ 99 ສ່ວນຮ້ອຍຂອງແຜນການປີ. ພ້ອມນັ້ນກໍໄດ້ຮັບຟັງການລາຍງານແຜນປະຕິບັດວຽກງານຫ້າວຽກຈຸດສຸມ ໃນແຜນຜັນຂະຫຍາຍວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ 2021-2025 ທິດທາງແຜນການໃນຕໍ່ໜ້າ ແລະ ໄດ້ຮັບຟັງການຊີ້ແຈງກ່ຽວກັບການຈັດຕັ້ງປະຕິບັດກົດໝາຍລະບຽບການຕໍ່ຜູ້ລະເມີດການລັກລອບພາສີນຳເຂົ້າສິນຄ້າ, ການຄ້າຂາຍເຖື່ອນລຽບຕາມຊາຍແດນ ຈາກພະແນກການເງິນແຂວງ, ຮັບຟັງການຊີ້ແຈງກ່ຽວກັບການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ໂດຍສະເພາະແມ່ນການຊອກຫາວິທີແກ້ໄຂບັນຫາລາຄາສິນຄ້າເພີ່ມຂຶ້ນສູງ, ເຊິ່ງເປັນຜົນກະທົບຕໍ່ສັງຄົມໃນປັດຈຸບັນ, ເພື່ອໃຫ້ມີມາດຕະການໃນການຄຸ້ມຄອງລາຄາສິນຄ້າບໍ່ໃຫ້ຄຸມເຄືອ. ຮັບຟັງການຊີ້ແຈງກ່ຽວກັບການແກ້ໄຂບັນຫາໂຄງການເຊົ່າສຳປະທານທີ່ດິນຂອງລັດ ເພື່ອດຳເນີນກິດຈະການຕ່າງໆທີ່ບໍ່ມີປະສິດທິພາບປະສິດທິຜົນ, ໂຄງການທີ່ບໍ່ປະຕິບັດຕາມກົດໝາຍ ແລະ ສັນຍາ. ຈາກນັ້ນ, ສະມາຊິກສະພາປະຊາຊົນແຂວງໄດ້ມີຄຳຊັກຖາມຕໍ່ກັບອົງການປົກຄອງແຂວງ ແລະ ບັນດາພະແນກການ, ໂດຍສະເພາະແມ່ນກ່ຽວກັບການຈັດຕັ້ງປະຕິບັດແຜນພັດທະນາ. ບັນຫາສຳຄັນກໍແມ່ນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ເພື່ອເຮັດໃຫ້ການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມໄດ້ຫັນເຂົ້າສູ່ລະບຽບກົດໝາຍຢ່າງຕັ້ງໜ້າ.